In Luang Prabang's Pakxeng district, cattle are more than livestock. They are savings, income, and security for rural families. In 2025 alone, this district exported livestock worth more than 50 billion kip. But challenges such as poor feed quality and limited veterinary care have long affected smallholders' livelihoods. ເອໂຄເທັກມີເປົ້າໝາຍຫຼັກໃນເລື່ອງ sustainability ເນາະ ເປັນດ້ານສິ່ງແວດລ້ອມ, ຄວາມຍືນຍົງຂອງດ້ານສະບຽງອາຫານ ແລະກໍການປ່ຽນແປງສະພາບດິນຟ້າອາກາດ, ເລື່ອງ climate change. ຢູ່ໃນຫັ້ນຈະເປັນເວົ້າເລື່ອງ SDG ຫຼືວ່າ standard ຂອງຄວາມຍືນຍົງທີ່ມີ 17 ຫົວຂໍ້ດ້ວຍກັນ. ຂອງບໍລິສັດເຮົາຈະໂຟກັສຢູ່ຫ້າເລື່ອງ. ໃນຫັ້ນກໍຈະເປັນເລື່ອງຄວາມເທົ່າທຽມດ້ານສິດທິຍິງ ແລະ ຊາຍ, ສະບຽງອາຫານ, ຄວາມຮູ້ດ້ານກະສິກຳໃຫ້ກັບຊາວກະສິກອນຂະໜາດນ້ອຍ, ນັກລົງທຶນ ແລ້ວກໍມີເລື່ອງ climate change ການປ່ຽນແປງສະພາບດິນຟ້າອາກາດ. ທີ່ເຮົາເຫັນຢູ່ຂ້າງຫຼັງກໍຈະເປັນເລື່ອງກ້ອນແຮ່ທາດທີ່ນຳໃຊ້ໃຫ້ກັບສັດຄ້ຽວເອື້ອງ, ງົວ, ຄວາຍ, ແບ້ ແລະ ແກະ. ໂຕນີ້ເປັນກ້ອນເກືອແຮ່ທາດທີ່ໃຫ້ສະໜອງອາຫານກັບສັດລ້ຽງ. ເມື່ອສັດໄດ້ກິນຄວບຄູ່ກັບການທີ່ມັນໄດ້ກິນກັບຫຍ້າຂອງມັນເປັນປົກກະຕິ, ມັນຈະເຮັດໃຫ້ ໜຶ່ງ ຊາວກະສິກອນປະຢັດເວລາໃນການໄປລຽກເກັບໂຕສັດເຂົ້າຄອກເນາະ. ສອງ ຄືປະຢັດຕົ້ນທຶນໃນການລ້ຽງຂອງມັນ. ອັນທີ່ສຳຄັນກໍຄືແມ່ນເລື່ອງສະພາບດິນຟ້າອາກາດ, ເພາະເຮົາຕັ້ງໃຈທີ່ຢາກຈະລົດເລື່ອງກາສມີເທນ, ກໍຄືຕົວສັດຈະມີກາສມີເທນທີ່ເວລາມັນເອື້ອມ ຫຼືວ່າຜາຍລົມ, ມັນຈະສົ່ງຜົນກະທົບຕໍ່ກາສເຮືອນແກ້ວໂດຍຕົງ. ຖ້າເຮົານຳໃຊ້ກ້ອນແຮ່ທາດຄວບຄູ່ກັບການລ້ຽງສັດ, ຈະເຮັດໃຫ້ແກັສໃນກະເພາະຂອງມັນລົດລົງໄດ້ເຖິງ 40% ແລ້ວກໍນອກຈາກທີ່ຈະເປັນຕົວລົດແກັສໃນກະເພາະ, ກໍສາມາດເພີ່ມນົມ, ເພີ່ມກ້າມຊີ້ນ, ສຸຂະພາບຈະດີຂຶ້ນ. ໂຕທີ່ເກີດໃໝ່ກໍຈະເຮັດໃຫ້ກິນນົມໄດ້ຫຼາຍຂຶ້ນ. ການຮ່ວມມືລະຫວ່າງອາໂກເທັກ ແລະ ແຄເນາະ ແມ່ນສຸມໃສ່ສອງວຽກອັນຫຼັກໆ. ອັນທີໜຶ່ງແມ່ນສ້າງຜົນປະໂຫຍດໃຫ້ແກ່ຜູ້ປະກອບການຂະໜາດນ້ອຍເນາະ ຫຼືວ່າຊາວກະສິກອນຂະໜາດນ້ອຍ ແລະ ສອງນີ້ແມ່ນການສ້າງເຄືອຂ່າຍສັດຕະວະແພດທີ່ຍືນຍົງເນາະ ເພິ່ນຈະວ່າແລ້ວເປັນທາງດ້ານທຸລະກິດ. ໂດຍໃນນີ້ຈຸດປະສົງຫຼັກໆຂອງເຮົານີ້ແມ່ນເລັງໃສ່ເຮັດແນວໃດໃຫ້ຊາວກະສິກອນໄດ້ມີລາຍຮັບເພີ່ມຂຶ້ນເນາະ ໄດ້ສາມາດສ້າງໃຫ້ສຸຂະພາບຂອງສັດລ້ຽງຕ່າງໆດີຂຶ້ນເນາະ ເພື່ອເຮັດແນວໃດໃຫ້ສິນຄ້າມີລາຄາດີຂຶ້ນ ແລະ ສຸດທ້າຍແມ່ນຈະເລັງໃສ່ການຫຼຸດຜ່ອນຄວາມທຸກຍາກ. ຮູບແບບການຮ່ວມມືໃນພາກທຸລະກິດຂອງອາໂກເທັກເນາະ ແມ່ນການເຊື່ອມວຽກເຂົ້າກັບວຽກຄາບອນເຄຣດິດ ແລະ ວຽກໂຕນີ້ເປັນວຽກໜຶ່ງທີ່ວ່າແຄໃຫ້ຄວາມສຳຄັນ ເພາະວ່າວຽກການເງິນທີ່ຈະໄດ້ຈາກຄາບອນເຄຣດິດ ຈະສາມາດປະກອບສ່ວນເປັນແຮງກະຕຸ້ນໃຫ້ຊາວກະສິກອນສາມາດເຂົ້າເຖິງງົບປະມານໃນການສືບຕໍ່ສ້າງລະບົບເຄືອຂ່າຍສັດຕະວະແພດທີ່ຍືນຍົງ ແລະ ເຮົາຢາກເປັນສ່ວນໜຶ່ງໃນການຊ່ວຍພັດທະນາໃນວຽກງານສັດຕະວະແພດ ແລະ ຊ່ວຍແນວໃດໃຫ້ຊຸມຊົນສາມາດເຂົ້າໃຈການເຮັດວຽກກັບພາກທຸລະກິດໄດ້ດີຂຶ້ນ. ຄວາມສຳຄັນຂອງວຽກງານບົດບາດທາງເພດເນາະ ຢູ່ໃນວຽກງານຂອງສັດຕະວະແພດແມ່ນມີຄວາມສຳຄັນຫຼາຍ. ຍ້ອນຫຍັງເນາະ? ຍ້ອນວ່າແມ່ຍິງນີ້ໄດ້ເຂົ້າຮ່ວມທຸກຂະບວນການຂອງການເບິ່ງແຍງດູແລສັດເນາະ. ສະນັ້ນບົດບາດຂອງແມ່ຍິງສ່ວນຫຼາຍຈະຖືກເບິ່ງຂ້າມ. ສະນັ້ນເຮົາເຫັນຄວາມສຳຄັນຂອງບົດບາດຂອງແມ່ຍິງໃນວຽກງານການຄຸ້ມຄອງສັດ ແລະ ເຮົາຄິດວ່າການສ້າງລະບົບເຄືອຂ່າຍສັດຕະວະແພດທີ່ປະສົບຜົນສຳເລັດໄດ້ ຈະຕ້ອງມີບົດບາດຂອງແມ່ຍິງ ແລະ ແມ່ຍິງກໍສາມາດປະກອບສ່ວນ ແລະ ກໍສາມາດເປັນຜູ້ນຳໃນການຜັກດັນວຽກງານເຄືອຂ່າຍນີ້ໄດ້. ມັນກະພົບຄວາມຫຍຸ້ງຍາກຫຼາຍເນາະ ເພາະວ່າສັດຕະວະແພດບໍ່ປະຈຳ ແລ້ວເຂົາເຈົ້າຈະເສຍເງິນຫຼາຍໃນການໄປຊອກຫາເນາະແຫຼ່ງທຶນ. ສະນັ້ນໃນການໄປຊື້ຢາກໍຕ້ອງໄດ້ເຂົ້າໄປນຳເມືອງ. ອັນນີ້ຖ້າວ່າມີສັດຕະວະແພດປະຈຳຢູ່ບ້ານ ມັນຈະເປັນຜົນດີຕໍ່ກັບຜູ້ທີ່ມີສັດລ້ຽງເນາະ ເປັນຕົ້ນວ່າເຮົາຕ້ອງ ເວລາສັດເຈັບເນາະ ເຂົາເຈົ້າຈະເຂົ້າມາຫາພວກເຮົາເລີຍ ໂດຍທີ່ບໍ່ໄດ້ເສຍເງິນຄ່າລົດເພື່ອເຂົ້າໄປຫາທາງໃນເມືອງ. ສິ່ງທີ່ຂ້າພະເຈົ້າມັກທີ່ສຸດເນາະ ກໍຄືການເປັນສັດຕະວະແພດຫັ້ນ ກໍອັນທີໜຶ່ງ ເວົ້າເລື່ອງການຊ່ວຍເຫຼືອຊາວກະສິກອນ ໂດຍສະເພາະກໍຄືຜູ້ລ້ຽງສັດເນາະ ນັບຕັ້ງແຕ່ສັດນ້ອຍສັດໃຫຍ່ ໂດຍສະເພາະກໍຄືງົວຄວາຍເນາະ ໂດຍສະເພາະຢູ່ໃນຂົງເຂດທີ່ວ່າບ້ານຫັດສະຫງອນຂອງພວກເຮົາ ໃນການຊ່ວຍເຫຼືອ ໃນການແນະນຳ ໃນການປ້ອງກັນເນາະ. ຫຼັງຈາກເຮົາໄດ້ໄປຝຶກອົບຮົມເນາະ ມັນໄດ້ສອນໃຫ້ເຮົາຮູ້ກັບວິທີການສັກຢາປ້ອງກັນພະຍາດສັດ ແລະ ປິ່ນປົວພະຍາດເນາະ. ດັ່ງນັ້ນ ຂ້ອຍກໍໄດ້ນຳເອົາຄວາມຮູ້ດັ່ງກ່າວຈາກການຝຶກອົບຮົມເນາະ ມາສອນໃຫ້ກັບຊາວກະສິກອນ ບ້ານຂອງພວກຂ້ອຍ ໃຫ້ເຂົາເຈົ້າຮູ້ຮັກສາສຸຂະພາບສັດໃຫ້ມີຄວາມແຂງແຮງ ແລະກະຫຼຸດຜ່ອນການແຜ່ລະບາດຂອງພະຍາດ. ອັນນີ້ກະເປັນອັນດີອັນໜຶ່ງເນາະ ທີ່ວ່າເຮົາໄດ້ຝຶກອົບຮົມ ໄດ້ຮຽນຮູ້ຫຼາຍຢ່າງເນາະ ໃນການນຳໃຊ້ຢາວັກຊີນນີ້ ເວລາສັດເຈັບກະໄດ້ຮັບການສັກຢາປິ່ນປົວນະ. ທີ່ວ່າຫຼັງຈາກຂ້າພະເຈົ້າໄດ້ຝຶກອົບຮົມການເປັນສັດຕະວະແພດຫັ້ນເນາະ ມາເຖິງປັດຈຸບັນນີ້ ກະຖືວ່າມີການປ່ຽນແປງຫຼາຍເນາະ ໂດຍສະເພາະກະຄືຄວາມເຂົ້າໃຈການປ້ອງກັນ ວິທີການປ້ອງກັນເນາະ ວິທີການປິ່ນປົວ ແລ້ວນອກຈາກນັ້ນກະໃຫ້ຫຼຸດຜ່ອນຄວາມສ່ຽງການລະບາດພະຍາດຂອງແຕ່ລະຊະນິດໃນຂົງເຂດແຕ່ລະລະດູຫັ້ນ. ບັນຫາສິ່ງທ້າທາຍເນາະ ດັ່ງນັ້ນທີ່ວ່າໃນການລ້ຽງສັດເນາະ ຂອງປະຊາຊົນພາຍໃນເມືອງປາກແຊງເຮົານີ້ ສ່ວນຫຼາຍບັນຫານີ້ ອັນທີໜຶ່ງແມ່ນເວົ້າເລື່ອງພະຍາດເນາະ ພະຍາດລະບາດ, ອັນທີສອງກະຖືວ່າເລື່ອງອາຫານເນາະ ຈຳພວກທີ່ວ່າເຮົາປູກຫຍ້າ. ແນວນັ້ນນີ້ຊ່ວງລະດູແລ້ງເນາະ ປະມານມຸງ 5 ຫາ 6 ເດືອນເນາະ ມັນຈະບໍ່ມີຫຍ້າເນາະ ເພາະວ່າຊ່ວງລະດູແລ້ງເນາະ ບັນຫາສິ່ງທ້າທາຍທີ່ວ່າເກີດຢູ່ພາຍໃນເມືອງປາກແຊງເຮົານີ້ເນາະ. ກະດີມົກດີໃຈຫຼາຍເນາະ ທີ່ວ່າພໍດີອັນນີ້ກະແມ່ນອາຊີບແບບແນວຮັກມັກຂອງຂ້ອຍເນາະ. ສະນັ້ນທາງໂຄງການແຄເພິ່ນກະໄດ້ມາສະເໜີໂຕນີ້ ພໍດີຖືກກັບອັນແນວຄິດຂອງຂ້ອຍ ຂ້ອຍກະເລີຍວ່າຮັບເອົາໂຕນີ້ເຂົ້າເນາະ. ສະນັ້ນກະຂໍຂອບອົກຂອບໃຈນຳທາງໂຄງການແຄເນາະ ແລະກະບໍລິສັດ ອາໂກເທັກ ເພິ່ນໄດ້ມາຕອບສະໜອງປ້ອນໃຫ້ທານໃຫ້ກັບບ້ານພວກເຮົາແດ່. ອັນນັ້ນກະເປັນອັນໜຶ່ງເນາະ ແລະກະດີໃຈຫຼາຍ ຝາກຝັງເຖິງຜູ້ທີ່ໃຫ້ທຶນເນາະ ອັນໃຫ້ເພິ່ນຈົ່ງຢູ່ດີມີແຮງ ແລະກະມີສຸຂະພາບແຂງແຮງ ມີແຕ່ຜົນສຳເລັດໃນໜ້າທີ່ການງານເນາະ. ຂ້າພະເຈົ້າພາກພູມໃຈຫຼາຍທີ່ວ່າທາງໂຄງການທີ່ວ່າໄດ້ມີທຶນຮອນ ເຮັດໃຫ້ຂ້າພະເຈົ້າມີໂອກາດໄດ້ໄປຝຶກອົບຮົມເນາະ ດ້ານສັດຕະວະແພດນີ້ ທີ່ວ່າຢາກສະເໜີໃຫ້ທາງໂຄງການຫັ້ນສືບຕໍ່ໃຫ້ມັນເປັນໄລຍະຍາວເນາະ ຈົນເຮັດໃຫ້ປະຊາຊົນຂອງໝູ່ບ້ານພວກເຮົານີ້ເຂົ້າໃຈວິທີການຕ່າງໆ ໃຫ້ເຮັດປອດໄພ ສາມາດລ້ຽງສັດກາຍເປັນສິນຄ້າສູ່ທ້ອງຕະຫຼາດສາກົນໄດ້ເນາະ. ເຈົ້າເນາະ ກະຖືວ່າທ້າຍກະຖືວ່າທາງເຮົານີ້ນະ ນາມທີ່ວ່າຂ້າພະເຈົ້າເນາະ ຮັບຜິດຊອບໃນການລ້ຽງສັດຢູ່ພາຍໃນປາກແຊງນີ້ເນາະ ກະດີໃຈຫັ້ນແຫຼະທີ່ວ່າທາງເພິ່ນໄດ້ມີການສະໜັບສະໜູນ ໜຶ່ງ ດ້ານເຕັກນິກເນາະ ໃຫ້ຄວາມຮູ້ສັດຕະວະແພດ ແລ້ວກະຖືວ່າມີກອງທຶນທີ່ວ່າໃຫ້ການສະໜັບສະໜູນເນາະ ກະຝາກເຖິງເພິ່ນ ກະຖືວ່າຂອບອົກຂອບໃຈຫັ້ນແຫຼະເນາະ ສຳລັບເພິ່ນມາຊ່ອຍເນາະ ຊາວເມືອງປາກແຊງເຮົານີ້ ເພື່ອໃຫ້ມີທີ່ວ່າຜະລິດເນາະ ໃນການລ້ຽງສັດນີ້ໃຫ້ຫຼາຍຂຶ້ນ ແລ້ວກະເພື່ອຂາຍເນາະ ຈຳໜ່າຍໃຫ້ມີຜົນລາຍຮັບເຂົ້າໃນຄອບຄົວເນາະ ກະຂໍຂອບໃຈ. Together, CARE Laos and AGCOTEC are creating a model for climate-smart, gender-inclusive livestock development, sustainable, scalable, and impactful.